ວັນທີ 9 ພຶດສະພາ 2025 ນີ້ ຢູ່ທີ່ຫ້ອງປະຊຸມໃຫຍ່ຊັ້ນ 5 ຂອງຕຶກສຳນັກງານອົງການປົກຄອງແຂວງ ໄດ້ຈັດພິທີປະກາດການຈັດຕັ້ງພະນັກງານນຳພາຄຸ້ມຄອງຫ້ອງວ່າການແຂວງ ໂດຍໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ປະລິນຍາເອກ ຄຳແພງ ໄຊສົມແພງ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງຫົວພັນ, ມີພະນັກງານຫຼັກແຫຼ່ງຫ້ອງວ່າການປົກຄອງແຂວງ, ມີນາຍ ແລະ ພົນທະຫານ, ນາຍ ແລະ ພົນຕຳຫຼວດ, ມີຫົວໜ້າພະແນກ, ຮອງຫົວໜ້າພະແນກການ, ອົງການທຽບເທົ່າເຂົ້າຮ່ວມ. ສະຫາຍ ໄຊພອນ ແກ້ວຫຼວງຈັນ ຫົວໜ້າຂະແໜງພະນັກງານ ຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານຂໍ້ຕົກລົງສະບັບເລກທີ 539/ຈຂ ລົງວັນທີ 6 ພຶດສະພາ 2025 ເຫັນດີແຕ່ງຕັ້ງສະຫາຍ ວັນໄຊ ສຸລິວົງ ເປັນຮອງຫົວໜ້າຫ້ອງວ່າການແຂວງຫົວພັນ. ທັງນີ້ກໍເພື່ອເປັນການປັບປຸງກົງຈັກການຈັດຕັ້ງໃຫ້ຖືກຕ້ອງ, ສອດຄ່ອງ ແລະ ມີຄວາມເຂັ້ມແຂງໜັກແໜ້ນໃນການຊີ້ນຳນຳພາ, ພ້ອມກັນເຮັດສຳເລັດໜ້າທີ່ການເມືອງຕາມການມອບໝາຍຂອງຂັ້ນເທິງ. ໂອກາດດຽວກັນນີ້, ສະຫາຍ ປະລິນຍາເອກ ຄຳແພງ ໄຊສົມແພງ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງຫົວພັນ ໄດ້ໃຫ້ກຽດໂອ້ລົມ. ກ່ອນອື່ນ, ສະຫາຍປະທານໄດ້ກ່າວຄຳຍ້ອງຍໍຕໍ່ຜົນງານໃນໄລຍະຜ່ານມາຂອງຫ້ອງວ່າການແຂວງ, ເວົ້າລວມເວົ້າສະເພາະ ແມ່ນສະຫາຍທີ່ໄດ້ຮັບການແຕ່ງຕັ້ງໃໝ່ ແລະ ຍັງໄດ້ຊີ້ນຳຫຼາຍບັນຫາທີ່ເປັນທິດທາງໃຫ້ແກ່ສະຫາຍທີ່ໄດ້ຮັບການແຕ່ງຕັ້ງໜ້າທີ່ໃໝ່ ເປັນຕົ້ນ ການຮັກສາມູນເຊື້ອທີ່ດີ, ມີຜົນງານ, ຄວາມສາມັກຄີເປັນປຶກແຜ່ນ, ມີສະຕິສູງຕໍ່ກຸ່ມຄົນບໍ່ຫວັງດີ ແລະ ພ້ອມກັນຕ້ານພະຍາດອາດຍາສິດ, ແບ່ງແຍກພັກພວກ, ສ້າງກຸ່ມກ້ອນ, ລູກເຈົ້າຫຼານຂ້ອຍ, ເຊິ່ງຈະສົ່ງຜົນກະທົບແນວບໍ່ດີຕໍ່ການຈັດຕັ້ງ, ຕ້ອງເຊື່ອມຊຶມກຳແໜ້ນແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ເຂັ້ມງວດຕໍ່ລະບຽບວິໄນ ເພື່ອເຮັດໃຫ້ພະນັກງານລັດຖະກອນພາຍໃນຫ້ອງວ່າການແຂວງ ມີທ່າກ້າວຂະຫຍາຍຕົວ ແລະ ພັດທະນາຢ່າງບໍ່ຢຸດຢັ້ງ. ຕຳຫຼວດສືບສວນສອບສວນຂອງຕຳຫຼວດລາວ ມີບົດບາດເຫຼື້ອມໃສດັ່ງດາວ ພັດທະນາກ້າວເຕີບໃຫຍ່ເຂັ້ມແຂງ ພາຍໃຕ້ການນຳຄະນະພັກຊີ້ນຳເບິ່ງແຍງ ອຸ້ມຊູເປັນພະລັງແຮງ ຊີ້ທາງສ່ອງແຈ້ງຢູ່ທຸກເວລາ ສືບສວນຊອກຫາບັນດາປັດໄຈສາເຫດ ເກີດຂຶ້ນໃນທົ່ວປະເທດ ທຸກຂົງເຂດ.